500,000 ເດີອ້າຍເດີ ເພິ່ນຝາກມາ. ໂດຍ ໂດຍ ຫຼາຍໆ ເພິ່ນຝາກມາຊ່ອຍແມ່ຕູ້ ເພິ່ນກະ ໂດຍ ອາຫານລົດຈັດໆນະ ອາຫານລົດຈັດ. ນະ ສະຫາຍເດີ. ໂດຍ ຂອບໃຈຫຼາຍໆເດີ ທັງ ແມ່ລັດ ແມ່ລັດ ຢູ່ຮົງກົງ. ໂດຍ ໃຫ້ເພິ່ນຊ່ອຍທັງນີ້ ທັງຕູ້ແມ່ເນາະ ແມ່ນ ຊ່ອຍ ກັບເຂົ້າກັບນ້ຳ. ໂດຍ ໂດຍ ທາງບໍລີກະໃນຖານະຜູ້ເປັນລູກຊາຍ ກະຕ້ອງຂໍຂອບອົກຂອບໃຈຫຼາຍໆ ທາງແມ່ລັດເນາະ ທີ່ ໂດຍ ເມດຕາໄດ້ຊ່ອຍທາງແມ່ບໍລີ ເປັນຈຳນວນເງິນກີບ 500,000 ກີບ. ໂດຍ ບໍລີກະຊິເກັບໄວ້ເປັນຄ່າຮັກສາ ຫຼືວ່າເປັນຄ່າກັບເຂົ້າກັບນ້ຳຫັ້ນແຫຼະ ຄ່າໃຊ້ຈ່າຍກະຫຼວງ ຈັກຊິວ່າຫຼວງຫຼາຍຫຼືບໍ່ຫຼາຍແຫຼະພີ່ນ້ອງ ກະ ໂດຍ ໄປສະຫຼຸບຍອດກັບບ່າວຕຽງມື້ວານນີ້ກະ 5 ມື້ ພໍດີ 60,000 ກວ່າບາດນະ ຕົກມື້ລະໝື່ນປາຍ. ໜັກຢູ່ເນາະ. ເປັນດິນລົງໄປຈຶ່ງບໍ່ລະຫີນ. ໂດຍ ເອົາ ຊັ້ນດຽວໄດ້ຢູ່ແລ້ວ ສອງຊັ້ນແລ້ວບໍ່ຮັບປະກັນ ເພາະວ່າມັນສູງເດ້. ຄາຢູ່ຕອນແລງມາແລ້ວມັນຮົ່ມເນາະ ໃຄແຕ່ໄດ້ຮົ່ມໄມ້ອັນນີ້ພີ່ນ້ອງເອີຍ ມີປະໂຫຍດດີ. ອັນນີ້ນີ້ໃຫ້ເຈົ້າ ໃຫ້ເຈົ້າເດີ ອັນນີ້ກໍໃຫ້ຜົວເຈົ້າ ຝາກເລີຍເດີ. ໂດຍ ຮອດຢູ່ແລ້ວຫວາ? ຮອດ. ອັນນີ້ແຫຼະໃຫ້ລູກຊາຍເດີ ໃຫ້ລູກຊາຍໂທນອັນນີ້ເດີ. ໂດຍ ຄົນລະແສນ. ຮະ ເອົາໂຕມາ ຖ້າສຸດໂຕເສຍ 100,000 ບໍ່? ແສນລະຫຼາຍ. ໂດຍ ແມ່ລັດ ລາວກໍດີ ແມ່ລັດກໍດີ ຢູ່ອັນ ຢູ່ຕ່າງ ຮົງກົງ. ໂດຍ ຮົງກົງ ຢູ່ຮົງກົງກໍດີ. ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສົມໝາຍປາດຖະໜາ ຂໍໃຫ້ລ່ຳໃຫ້ລວຍ. ໂດຍ ຢູ່ໄທຢູ່ລາວກໍດີ ຮົງກົງ ຢູ່ຮົງກົງ. ໂດຍ ເອົາ ບໍ່ເປັນຫຍັງ ເອົາ ໂອ້ຍ ຢ່າພາຫົວເລີຍ. ນ້ອງລີ ນ້ອງຫຍັງເພິ່ນ ເອົາ ພີ່ນ້ອງເອີຍ ບາດນີ້ເນາະ ເປີດພາບມາຢູ່ເຮືອນນ້ອງນ້ອຍເດີ ພີ່ນ້ອງເດີ ຫຼັງຈາກທີ່ວ່າຂຶ້ນໄປຫາທາງສາຍຟ້າມາມື້ເຊົ້າ ພີ່ນ້ອງເນາະ ມາບັດນີ້ ໂອ້ ທາງພໍ່ຊ່າງເພິ່ນກຳລັງຊິເທຄານບໍ່ອ້າຍ? ແມ່ນ ອັນປະສົມປູນເທຄານ. ເອົາ ພີ່ນ້ອງເອີຍ ພໍດີມາເຈີກັນກັບທາງເຂົາບ່າວນິວນຳ ພີ່ນ້ອງ ມື້ນີ້ເນາະ ບ່າວນິວກໍມາເນາະ. ໂດຍ ສະບາຍດີ. ບໍ່ເຫັນຂ້ອຍບໍ່? ຮະ? ຍັງແຫຼະ ຍັງບໍ່ເຫັນຄລິບຂ້ອຍເດ້. ໂດຍ ແມ່ນ ກັບທາງອ້າຍລີນຳ ພີ່ນ້ອງເນາະ. ສະບາຍດີອ້າຍລີເດີ. ສະບາຍດີ. ໂດຍ ຈັບແມ່ນໆ. ມີຊ່ອງແລ້ວບໍ່? ວັນນີ້ກໍໄດ້ຊ່ອງແລ້ວບໍ່? ມີແລ້ວ. ເອົາອັນ ຄືໄດ້ຍິນມີແນວຊິໃຫ້. ເອົາອັນຊ່ອງສຳຮອງເຮົາມີຢູ່. ໂດຍ ຊ່ອງສຳຮອງຊ່ອງນ້ອຍເຮົາໃຫ້ເພິ່ນ. ຜ່ານແລ້ວ ຜ່ານແລ້ວ ຕົວເຈົ້າເຮັດໃຫ້ຫັ້ນແຫຼະ ຊ່ອງນັ້ນແຫຼະ. ໂອ້ ໂອ້ຍ ໝານເດ້. ໝານບໍ່? ເອົາຊ່ອງອັນບ່າວບີ້ວ່າຊິດັງກໍ ຫ້ວຍ ເອົ້າ ດັງອີ່ຫຼີເດ້. ບໍ່ ຊ່ອງບ່າວບີ້ບໍ່ ໝານໄດ້ ກໍຍັງ ລາວກໍຍັງພໍໄດ້ເດ້ ລາວກໍຍັງ ແຈ້ງຢູ່ບໍ່? ແດງບໍ່? ແຈ້ງຢູ່ບໍ່? ບໍ່ ຮຽບຮ້ອຍແລ້ວ ແດງບໍ່? 5 ມື້ແລ້ວ. ໄປເຮັດຫຍັງ ໄປຖືກຫຍັງບັດນີ້? ອັນມື້ນະເພິ່ນນະໄປຖ່າຍເຮືອນນ້ອງສາຍຟ້າຫັ້ນແຫຼະອ້າຍ ແລະບາດນີ້ມີງານດອງ ງານດອງຢູ່ເຮືອນເທິງພຸ້ນແຫຼະ ແຖວງານນ້ຳຕານບໍ່? ສຽງເພງ. ແມ່ນ ສຽງເພງ ຮຽບຮ້ອຍ. ຂອງລາວ ລາວບໍ່ມີໄມ. ບໍ່ວ່າສຽງເພງກໍຄືຊິປິດເລີຍບໍ່? ແມ່ນ ມັນອັນ 14 ມື້ ມັນລົງໄດ້ຢູ່. ວ່າເນາະ. ແມ່ນ ຄັ້ງແລກເລີຍ. ສຽງເພງຊື່ໆກະ ຊິອັນ ລາວເລົ່າສູ່ຟັງຫາ ລາວວ່າລາວຖ່າຍລົງປະມານ 20 ນາທີ ແລ້ວບັດນີ້ມັນອັນຕິດແດງ ເລີຍລົບເລີຍ. ວ້າ ຢູທູບເກັ່ງອີ່ຫຼີດຽວນີ້ເນາະ. ໂດຍ ເພງເຮົາກໍຖືກເລື່ອຍຢູ່ໃດ໋ແຕ່ກີ້ ແຕ່ແຄ່ວ່າມັນມີລິຂະສິດແລ້ວເຮົາລົບອອກແລ້ວແລ້ວ. ໂດຍ ເພາະແຕ່ດຽວນີ້ເກັ່ງອີ່ຫຼີ. ນັ້ນແຫຼະ ເພິ່ນກໍຖືກຕັ້ງແຕ່ ຫົວຊິຮອດທິດນີ້ໄດ໋ນີ້ 5 ມື້ແລ້ວບໍ່ເຫັນລົງຄລິບນະ. ບໍ່ໄດ້ເບິ່ງຂ່າວໃຜເລີຍນະ ອ້າຍກໍໄດ້ບໍ່ໄດ້. ໂດຍ ເປັນຈັ່ງໃດທາງແມ່ຕູ້? ກະໄຄແດ່ຢູ່. ເພິ່ນວ່າເຈົ້າໄດ້ເຫັນຄລິບກະຄືນຳຄລິບຫັ້ນແຫຼະ. ໂດຍ ກະເບິ່ງຢູ່ ຕິດຕາມເບິ່ງຢູ່. ມີແຕ່ເພິ່ນຍັງບໍ່ທັນໃຫ້ກັບບ້ານ. ໂອ້ ມື້ນີ້ກໍອ້າຍຕຽງໄປປ່ຽນມື້ວານ. ໂດຍ ວານນີ້ຕຽງມາບໍ່? ແມ່ນ ອ້າຍຕຽງມານອນຄືນໜຶ່ງ ແລ້ວກໍເລີຍອ້າຍຕຽງໄປ ແລ້ວກໍເລີຍ ອ້າຍກໍເລີຍມາ. ໂດຍ ໂດຍ ມື້ນີ້ກໍຊິຕຽມເຂົ້າຟອກອີກ. ໂອ້ ເທື່ອທີເທົ່າໃດແຫຼະ? ສີ່ ສີ່ ໂອ້ ສີ່ ໂອເຄ ເທື່ອສາມ ເທື່ອສີ່ແລ້ວເນາະ. ແມ່ນ ເພິ່ນໃຫ້ຟອກຈັກເທື່ອ ຮູ້ຢູ່ບໍ່? ຕະຫຼອດຊີວິດ ຕະຫຼອດຊີວິດເລີຍ. ແມ່ນ ຈັກມື້ຟອກເທື່ອໜຶ່ງ ເຂົ້າເທື່ອໜຶ່ງນີ້? ຢ່າງໜ້ອຍອາທິດລະສອງເທື່ອ. ໂອ້ ແລ້ວແຕ່ອາຫານການກິນເຮົາ. ອາທິດລະສອງເທື່ອ ອາທິດລະສອງເທື່ອ. ແຕ່ວ່າຢ່າງຫຼາຍກໍອາທິດລະສາມເທື່ອ. ໂດຍ ແຕ່ວ່າຕ້ອງຟອກຕະຫຼອດຊີວິດ. ໂອ້ ຄືອັນສົມມຸດວ່າກັບມາຢູ່ບ້ານແລ້ວນີ້ ອັນຕ້ອງໄປເນາະ ກັບມາຢູ່ກໍ ທ່ຽວໄປ ທ່ຽວໄປ. ສົມມຸດມາຢູ່ມື້ສອງມື້ເພິ່ນນັດກໍໄປອີກ. ໂອ້ ໄປຟອກ ຟອກທີໜຶ່ງມັນຢູ່ປະມານ 4 ຊົ່ວໂມງ. ໂອ້ ເວລາໃນການຟອກປະມານ 4 ຊົ່ວໂມງ ແລ້ວກໍຟອກແລ້ວ ແລ້ວກໍເບິ່ງອາການເຮົາບໍ່ມີຫຍັງ ແຂງແຮງດີກໍມາ. ອໍ ມາເພິ່ນນັດມື້ນັ້ນມື້ນີ້ກໍໄປອີກຊີ້ນະ. ໂດຍ ໂດຍ ປະມານ ໂອ້ ຕະຫຼອດຊີວິດເນາະ ຈົນອັນພຸ້ນແຫຼະເນາະ. ຕະກີ້ອ້າຍເອງກໍບໍ່ຮູ້ດອກ. ຮຽບຮ້ອຍເລີຍ ຕະກີ້ກໍບໍ່ຄ່ອຍຮູ້ປານໃດ ແຕ່ວ່າ ໂດຍ ຫາກະຊິມາຮູ້ຕອນແມ່ເປັນນີ້ແຫຼະ. ວ່າໄດ້ຍິນແຕ່ວ່າໄຂຫຼັງ ໂລກໄຕ ໂລກໄຕນະ. ໂດຍ ມັນຕ້ອງຟອກຕະຫຼອດ ຕ້ອງທ່ຽວໄປຕະຫຼອດ. ອໍ ເຮົາກໍຫາກະຊິຮູ້ວ່າແມ່ຕູ້ເປັນນີ້ແລ້ວ ເຮົາກໍເບິ່ງໃນຄລິບຫັ້ນແຫຼະ. ແມ່ນ ຖ້າບໍ່ໄດ້ຮູ້ຄືກັນ ຄິດວ່າໂລກໄຕ ຄິດວ່າຟອກເທື່ອດຽວແລ້ວເຊົາ ນີ້ຄືເຊົາເລີຍຫັ້ນນະ. ບໍ່ແມ່ນເນາະ ງ່າຍເດ້ ຄັນແບບນັ້ນງ່າຍ ງ່າຍ ແຕ່ໄດ້ເຮົາຄິດວ່າແນວນັ້ນໄດ໋ ເຮົາ ແມ່ນ ມີແຕ່ຄືບາງຄົນເດັກນ້ອຍເປັນແຕ່ຍັງນ້ອຍກະຟອກຈົນຕາຍພຸ້ນແຫຼະ. ອໍ ບາງຄົນອາຍຸ 20 ປີຟອກແລ້ວ. ໂດຍ ແຕ່ກໍຕ້ອງຟອກຈົນຕະຫຼອດຊີວິດ. ຈົນລົມຫາຍໃຈສຸດທ້າຍເນາະ. ແມ່ນ ຕ້ອງຟອກຕະຫຼອດ. ຄັນບໍ່ຟອກມັນກໍຢູ່ບໍ່ໄດ້ ມັນຂອງເສຍໃນຮ່າງກາຍເຮົາຫຼາຍນະ. ໂອເຄ ໂອເຄຊະ ພໍດີວ່າມີທາງແມ່ລັດເພິ່ນຝາກເງິນມາໃຫ້ ທາງເພິ່ນຢາກຊ່ອຍ ເພິ່ນວ່າ ກໍບໍ່ຫຼວງບໍ່ຫຼາຍດອກ ຈຳນວນໜຶ່ງ ເພິ່ນຝາກມາແຕ່ວານຊືນນີ້. ເນາະ ໂດຍ ຊ່ອຍແມ່ບໍ່? ແມ່ນ ຊ່ອຍແມ່ຕູ້ ໃຊ່ເລີຍ. ແມ່ຕູ້ເພິ່ນວ່າ ເປັນນັ່ງບໍ່? ນັ່ງກໍໄດ້ ຫາໝ່ອງນັ່ງ ບໍ່? ຢືນກໍໄດ້ແລ້ວວະ. ຢືນແລ້ວ ບໍ່ຄັບ. ອັນນີ້ ໜຶ່ງ ສອງ 500,000 ໄດ້ເດີ ເພິ່ນຝາກມາ. ໂດຍ ໂດຍ ເພິ່ນຝາກມາຊ່ອຍແມ່ຕູ້ ເພິ່ນກະຢາກຊ່ອຍວ່າຊັ້ນຊະ. ໂດຍ ເພິ່ນເຫັນເພິ່ນກະອີກຕົນຫັ້ນແຫຼະ ເພິ່ນຮູ້ດີ ເພິ່ນວ່າ ເຂົ້າໃຈຫັ້ນນະ ຄວາມຮູ້ສຶກຫັ້ນນະ ມີໃຜຢາກໃຫ້ມັນເປັນເນາະ. ໂດຍ ໂລກແບບນີ້ພີ່ນ້ອງ ສຳລັບຫຼີກລ່ຽງໄດ້ກະຫຼີກລ່ຽງເນາະ. ນັ້ນແຫຼະ ຜູ້ເຮົາບໍ່ທັນເປັນກະລະວັງ ບໍ່ມີຫຍັງ ເລື່ອງອາຫານການກິນນີ້ແຫຼະ. ໂດຍ ເລື່ອງອາຫານການກິນ ລະມັດລະວັງເອົາເນາະ. ເຄັມ ອາຫານເຄັມ ຂອງເຄັມ. ໂດຍ ຂອງອາຫານລົດຈັດໆນະ ອາຫານລົດຈັດ. ນະ ສະຫາຍເດີ. ໂດຍ ຂອບໃຈຫຼາຍໆເດີ ທັງ ແມ່ລັດ ແມ່ລັດ ຢູ່ຮົງກົງເນາະ. ໂດຍ ໃຫ້ເພິ່ນຊ່ອຍທັງນີ້ ທັງຕູ້ແມ່ເນາະ ແມ່ ຊ່ອຍ ກັບເຂົ້າກັບນ້ຳ. ໂດຍ ເນາະ ໂດຍ ທາງບໍລີກະໃນຖານະຜູ້ເປັນລູກຊາຍ ກະຕ້ອງຂໍຂອບອົກຂອບໃຈຫຼາຍໆ ທາງແມ່ລັດເນາະ ທີ່ ໂດຍ ເມດຕາໄດ້ຊ່ອຍທາງແມ່ບໍລີ ເປັນຈຳນວນເງິນກີບ 500,000 ກີບ. ໂດຍ ບໍລີກະຊິເກັບໄວ້ເປັນຄ່າຮັກສາ ຫຼືວ່າເປັນຄ່າກັບເຂົ້າກັບນ້ຳຫັ້ນແຫຼະ. ຄ່າໃຊ້ຈ່າຍກະລວງ ຈັກຊິວ່າຫຼວງຫຼາຍຫຼືບໍ່ຫຼາຍແຫຼະພີ່ນ້ອງ ກະ ໂດຍ ໄປສະຫຼຸບຍອດກັບບ່າວຕຽງມື້ວານນີ້ກະ 5 ມື້ ພໍດີ 60,000 ກວ່າບາດນະ. ຕົກມື້ລະ 10,000 ປາຍ. ໜັກຢູ່ເນາະ. ກະຢ່າແຫຼະ ຄັນແມ່ດີແມ່ເຊົາກະໜັກ. ແມ່ນ ຖາມວ່າໜັກບໍ່ ກະໜັກຢູ່ຫັ້ນແຫຼະເນາະ. ໂດຍ ເອົາ ກະໃຫ້ແມ່ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີແມ່ເດີ. ໂດຍ ລ່ຳລວຍ ຢູ່ດີມີແຮງ ສາທຸເດີເນາະ. ໂດຍ ເອົາຊະ ມີແຕ່ວ່າຢ້ານອ້າຍພາໄປວຽກ ຂອບໃຈຫຼາຍໄດ້ເດີ. ໂດຍ ໂດຍ ສູ້ໆ ສູ້ໆ ເຈົ້າກະ ຂອບໃຈ ທ່ຽວໄປທ່ຽວມາແລ້ວເນາະ. ໂດຍ ຈັກມື້ໃດບໍ່ຊິໄດ້ອອກ? ກະຟັງເບິ່ງ ໜ້າຈະມື້ອື່ນຊິໄດ້ກັບມາບໍ່ຈັກ. ໂອ້ ແມ່ຕູ້ຫາໄດ້. ແມ່ນແຫຼະ. ອໍ ກັບມາແລ້ວກະຊິໄປເຮັດເສັ້ນໃໝ່ອີກ ເສັ້ນຟອກນະ. ໂອ້ ເພາະຕອນນີ້ລາວເສັ້ນລາວຟອກຢູ່ຄໍ. ສາຍເຈາະຢູ່ຄໍ ເຈາະສຸກເສີນ. ໂດຍ ແຕ່ວ່າຊິໄປເຮັດເສັ້ນຖາວອນ ຄືໄປຜ່າຕັດຢູ່ນີ້. ຕ້ອງໄດ້ຜ່າຕັດຢູ່ແຂນອີກ. ແມ່ນ. ເຮັດໃໝ່ອີກ. ແມ່ນ. ໂອ້ຍ ອັນຍັງນີ້ ຢ້ານເດ້ ຄັນວ່າຜ່າຕ້ອງຜ່າຕັດນີ້. ເອົາທໍ່ຢາງນະ. ເອົາທໍ່ຢາງເຂົ້າ ແລ້ວກະຫຍິບໄວ້ໃຫ້ມັນດີນະ ແລ້ວກະມີ ໂດຍ ແຫວ່ຢູ່ນີ້. ແຕ່ເວລາເຮົາໄປຟອກ ເຮົາກະເປີດເອົາຢູ່ນີ້ເລີຍນະ. ແຕ່ນີ້ມັນຢູ່ຄໍແລ້ວມັນທໍລະມານລາວ. ໂດຍ. ຍາກຢູ່ ລຳບາກຢູ່. ຂອບໃຈຫຼາຍໆ. ໂດຍ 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 ສູ້ໆ ສູ້ໆ ອ້າຍ ຂໍໃຫ້ກັບມາຢູ່ບ້ານໄວໆ. ໂດຍ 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 ໄປ ຢ້ານອ້າຍເພິ່ນຟ້າວ ພີ່ນ້ອງເອີຍ. ໂດຍ ແລະດຽວເບິ່ງວຽກງານກ່ອນບັດນີ້ເນາະ. ເຈົ້າ ໂດຍ ໄປ ມາ ໂອເຄ. ເອົາ ໂຕ ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ກິນແລ້ວ. ເປັນແນວໃດນີ້? ແມງ ຄືບໍ່ສົດບໍ່ໃສ? ແມງຂີ້ໝ້າ. ແມງຂີ້ກະມ້າ. ການຮ້ອນມັນມາ. ນີ້ຕົກນ້ຳໄດ໋ ແທງກັນແທງຢູ່ນີ້. ເອີ ຕັກນ້ຳໃສ່ໄດ້ໄໝນ້ອງນ້ອຍ? ຕັກນ້ຳໃສ່ ໃສ່ເລີຍບໍ່? ໃສ່ເລີຍ ໃສ່ເລີຍ ເອົາ. ເຮີ້ຍ ຈະຄູ່ນີ້ບໍ່? ໂຕຊິໃສ່ ໃສ່ ໃສ່ ເອີ ເອົາຕັກໃສ່ກັນ ໃສ່ກັນ ຊິຊອຍ ຜູກອັນນັ້ນຊ້ຳເນາະ. ສະບາຍດີ. ໂອ້ຍ ຕັກໃສ່ໂລດນະ ຖອກລົງໝົດອຸຄຸເວີຍ ໄປຈັກອ່ະ. ໃສ່ໂລດ ຫົດໂລດ ຫົດລົງໂລດ. ຫັ້ນນີ້ບໍ່? ບໍ່ໄດ້. ປູນເຂົາເກີດແລ້ວນີ້. ມີແຮງຢູ່ບໍ່ນ້ອງນ້ອຍ? ແສບ ແສບໜ້າ. ຍັງບໍ່ໄດ້ ເອີຍ ຄືວ່າບໍ່ໄດ້ຕາກແດດປານໃດ. ເຫື່ອອອກແລ້ວມັນແສບເລີຍ. ເລີ່ມແລ້ວຊະເນາະ ເລີ່ມແລ້ວນ້ອງນ້ອຍ ດຽວນີ້ໃກ້ແລ້ວ ໃກ້ແລ້ວ ໃກ້ໄດ້ໜ້າໃໝ່ແລ້ວ. ໃກ້ຊິໄດ້ເຮັດໜ້າໃໝ່ແລ້ວ. ເຮັດອະໄລເນາະ? ຮະ? ເຮັດອະໄລເນາະ? ຜ່າ ຜ່າໄປເລີຍ. ຕັດຄໍແລ້ວເຮັດໃໝ່ເລີຍ ປ່ຽນໜ້າ ເອົາເຮັດໜ້າໃໝ່ເດ້ ເຮັດໃໝ່ເບິດເດ້ ສະບາຍ. ພໍແລ້ວ. ໃສ່ ໃສ່ ພໍບໍ່? ພໍແລ້ວ. ນ້ອງກໍບໍ່ທັນ. ອອກແລ້ວເນາະ. ເວົ້ານ້ຳຜິດ. ເອົາ ໃສ່ອີກບໍ່ອ້າຍ? ໃສ່ໂລດ ໃສ່ໂລດເນາະ. ເອີ ມັນຍັງບໍ່ໄດ້ລົງເລີຍຫະ ມັນອື່ນເບິດແຫຼະ. ອື່ນເບິດ. ເອື້ອ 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 ວ່າມັນເຮັດ. ໃຊ່ນະ ໄປຖອກ ຖອກຄືພ້າວແທ້ ພ້າວໄປຫາຜູ້ບ່າວບໍ່? ຜູ້ບ່າວໃສ? ຮະ? ຜູ້ບ່າວໃສ? ຈັກແລ້ວ ຢູ່ນຳກັນມາມື້. ພໍບໍ່? ພໍແລ້ວ. ເອົາ ພີ່ນ້ອງເອີຍ ຕຽມມາປູນໄວ້ ຕຽມເທບັດນີ້ເນາະ. ເອີ ບໍ່ຕິດ ປູນກັດເບິດແລ້ວໄປຈັກນະ. ແຕ່ເຮົາເລີ່ມຜິດ ຄືບໍ່ໃສ່ເກີບອັນນີ້ມາ ນີ້ເກີບເອື້ອຍ ຫົວງຸ້ມເຂົາ ຢູ່ໜ້າ ຖືມາໃສ່ ເປີດມາ ບໍ່ໄດ້ຖື ບັງແດດບັງລົມນີ້ ຕີນບໍ່ດຳນະ. ເອົາ ເອົາ ໃຊ້ແມ່ຕົບໃສ່ ເອີ ກຸນເນາະ ເອົາ ນີ້ນະ. ຄັນວ່າເຈົ້າຈະເປີດ ໂອ້ ຕິດຕີນພຸ້ນ. ຕິດຕີນບໍ່? ເອົາດິນ ປ່ຽນໄປແລ້ວ ຕິດໜ້ອຍ ເພື່ອເຈາະນີ້ເນາະ. ຕີແບບຮຽບຮ້ອຍບໍ່ ພໍ່ຊ່າງ? ເອີ ຕຽມ ເທີຈັກຄານນີ້ ໜຶ່ງ ສອງ ສາມ ສີ່ ສີ່ຄານເນາະ. ເອີ ໄປທາງໜ້ອຍເລາະເບິ່ງ ພໍແຮງ ສີ່ຄານ ໄດ້ແລ້ວພີ່ນ້ອງເນາະ. ເທນີ້ ວຽກມື້ນີ້ນີ້ ແລ້ວນີ້ແລ້ວເມືອບໍ່? ແມ່ນ. ເອີ ຢ້ານວ່າກໍ່ໂຕນັ້ນອີກ. ກໍ ເອີ ພັນຮ້ອຍ. ເອີ ເອົາ ພີ່ນ້ອງເອີຍ ເພິ່ນພົດຕຽມແລ້ວພີ່ນ້ອງເນາະ ຕຽມເທ ບໍ່ໄດ້ດອກ ເຮັດທັນ ອັນນີ້ສຳຄັນສຳລັບນະ ຍັງໂຊລົດໃຜອັນນີ້ ຮະ ໂຊລົດພໍ່ຊ່າງບໍ່? ຕ້ອງມີຄົນ ມີຄົນລາວຢູ່ ມັນຕ້ອງຝັງເລິກ ເລິກອີ່ຫຼີໂລນະ ຖານ ມັນບໍ່ຮັບປະກັນ ນ້ຳໜາ 24 ພີ່ນ້ອງເອີຍ ມື້ເຊົ້ານີ້ເຫັນພໍ່ຊ່າງໂທຫາຢູ່ ຈັ່ງໃດ ຄິດຮອດເຮົາບໍ່? ແມ່ນໆ ຄິດວ່າເຮົາຊິບໍ່ມາບໍ່? ຢ້ານເປັນຫັ້ນເປັນນີ້ ໂອ້ ມື້ເຊົ້າໂລດ ມາແຕ່ເຊົ້າຕິ? ແມ່ນ ມື້ເຊົ້ານີ້ຂຶ້ນໄປຫາລູກຊາຍເຈົ້າ ຂຶ້ນໄປຫານ້ອງສາຍຟ້າແຕ່ເຊົ້າພຸ້ນ ກໍບໍ່ໄດ້ເຊົ້າດອກ ມາຮອດພີ້ ມາຮອດດົງເຫັນນະ 11 ໂມງເຄິ່ງ ມື້ເຊົ້ານີ້ ແຕ່ເກົ່າແລ້ວ ພໍ່ຊ່າງເຮັດວຽກບໍ່ພໍ 10 20 ນາທີ ລັອກ ເປັນຫຍັງ ໂທລົງມື ຄືວ່າມີແນວຢາກໄດ້ບໍ່ ພໍ່ຊ່າງສົ່ງມາຫາ ໂດ ຢ້ານວ່າແນວຢາກໄດ້ກໍ ຢ້ານວ່າມີແນວຂາດມີຫຍັງບໍ່ຫັ້ນນະ ຢ້ານບໍ່ເປັນຫຍັງດອກ ມີຂາດຊິບອກນຳພໍ່ ເອົາ ຕາມເບິ່ງວ່າ ຄືວ່າແຕ່ເກົ່າເງິນປະລໍມາໂລດ ໂດຍ ເຊົ້າມາ 9 ໂມງປາຍ ອອກມາ 8 ໂມງ ຄືວ່າມື້ ທັບຫົວມົງກົບຫ້ອງນ້ຳແຫຼະ ກະວ່າຈະອີກຈັກມື້ວ່າຊິແລ້ວ ເຈົ້າວ່າ? ອີກມື້ນີ້ ວັນເສົາກໍເທ ເຮັດໂຕນີ້ນະ ໂຕຄານລອຍນີ້ນະ ນັກຄານລອຍນີ້ນະ ໄປສະດິນຂຶ້ນມາຄູນ ເຮືອນນ້ອງອູ ນ້ອງອູ ຄູນ ປັບ ເອົາບລັອກໃສ່ກັນທີ່ຊິໄດ້ ເພາະວ່າມັນເປັນຄານລອຍຕາມ ເປັນຫຍັງ ໂຕນີ້ມັນເຮັດໜາຊາວຂຶ້ນມາເລີຍເດ້ ເປັນດິນລົງໄປຈຶ່ງບໍ່ລະຫີນ ໂດຍ ເອົາ ຊັ້ນດຽວໄດ້ຢູ່ແລ້ວ ສອງຊັ້ນແລ້ວບໍ່ຮັບປະກັນ ເພາະວ່າມັນສູງເດ້ ຂາຍຢູ່ຕອນແລງມາແລ້ວມັນຮົ່ມເນາະ ຂາຍແຕ່ໄດ້ຮົ່ມໄມ້ອັນນີ້ພີ່ນ້ອງເອີຍ ມີປະໂຫຍດເດ້ຕົ້ນໂຕນີ້ເນາະ ເຂົາບໍ່ຕັດໃຫ້ມັນຄັກຂະໜາດ ໃຜຕັດ? ລາວໄລ່ ວ້າວ ໃສ່ຮ້າຍລາວຕະຫຼອດ ເອົາ ລາວຂຶ້ນຮ້ານຕອນນັ້ນເດ້ ຕັດຫຍ້າຕົວນັ້ນ ເອົາໝາກໄປນະ ແມ່ນແລ້ວ ໂອ້ຍ ຫາດຽວໜຶ່ງຊົ່ວໂມງກະປົງ ເຂົາເວົ້າປານລາວຕັດຫຼາຍເນາະ ເອົາ ກະແມ່ນຢູ່ ກະລາວຕັດເດ້ ກະຕັດໜ້ອຍດຽວ ແຕ່ວ່າລາວຕັດ ເອົາ ເມື່ອຍບໍ່ມື້ນີ້ ຄືແນວໃດ? ເມື່ອຍຢູ່ ອົດເອົາ ຈັກໜ້ອຍມີແນວໃຫ້ ໂດຍ ໃຫ້ຫຍັງ? ຈັກໜ້ອຍກໍມີແຮງແຫຼະ ຄັນວ່າມີແນວໃຫ້ແລ້ວຍິ້ມເປີ້ໂລດພີ່ນ້ອງເນາະ ໂອ້ຍ ນ້ອຍເອີຍ ຄົນມາຫາຫຼາຍບໍ່ມື້ນີ້? ກໍຫຼາຍຢູ່ ເຊົ້ານີ້ໂຕນອນ ນອນບ້ານບໍ່? ໂດຍ ເຮົາມາ 9 ໂມງເຊົ້າ ມາແຕ່ຈັກໂມງ? ມາແຕ່ ມາຮອດ 8 ໂມງຊ້ຳ ພໍດີ 7 ໂມງເຄິ່ງ 7 ໂມງ 30 ມາ 7 ໂມງ 30 ແຕ່ວ່າເຂົາບໍ່ໄດ້ວ່າແຕ່ເຮົາເດ້ ຄົນໄທ ຄົນບ້ານເຂົາລຽກມາ ຢ່າເດ້ ຍັງນະ ໂອ້ຍເນາະ ເພິ່ນມາປູນໄວ້ຢູ່ພີ່ນ້ອງເອີຍເນາະ ແມ່ໂຕໜຶ່ງຍັງຫັ້ນນະນ້ອຍ ຍັງ ຍັງໄປເອົາ ໂອ້ ເອົາຕົວແລກຢູ່ເນາະ ເມື່ອນີ້ ເດ້ ໝາກສາລີ ມີຂະຫຍະບໍ່? ປັນກັນເດ້ ຊ່ວງສີແລງໆ ນ້ອງເນາະ ເຂົ້າມາເຮົາມື້ນີ້ກໍໄດ້ ເຮົາຫາໂຫຼດຢູ່ຫັ້ນກີ້ນີ້ ວ່າຕູນວ່າແຮງຢູ່ ຢູ່ນະກະ ຖາມເພິ່ນ ໄດ້ຫຍັງສູ່ພໍ່ຊ່າງກິນນ້ອຍມື້ນີ້? ໄຂ່ໄກ່ ໄຂ່ໄກ່ ໂອ້ຍ ໄຂ່ໄກ່ມາແຕ່ໃສ? ໄຂ່ໄກ່ອ້າຍຊື້ມາເດ້ ຕົ້ມໄຂ່ໃຫ້ລາວກິນ ໂອ້ຍ ແຕ່ກໍຈະຕົ້ມຫອຍ ຕົ້ມຫອຍນຳ ຫອຍ ຫອຍມາແຕ່ໃສ? ແມ່ເຮົາມາໄປຫາງົມ ເນາະ ແລ້ວໜຶ້ງຫຍັງ ໜຶ້ງເຂົ້າບໍ່? ໂດຍ ໜຶ້ງເຂົ້າ. ລາວມາໜຶ້ງຢູ່ພີ້ຕິ? ໂດຍ. ໃຫ້ພາໄປເບິ່ງດູໄປ. ໄປ ເບິ່ງດູໄປ. ເບິ່ງ ເບິ່ງ ເບິ່ງນີ້ ເບິ່ງ ແມ່ນບໍ່ ຂວດເຂົ້າ ແມ່ນລາວໜຶ້ງເຫັດໜຶ້ງຂ່າໄປຈັກ. ໜຶ້ງເຂົ້າ. ນີ້ເດ້ ນີ້. ເອົາມາໜຶ້ງຢູ່ພີ້ຕິມື້ນີ້? ໂດຍ. ອໍ ໜຶ້ງຢູ່ພີ້ສອງມື້ສາມມື້ແລ້ວ. ໂອ້ ໜຶ້ງຢູ່ພີ້ບໍ່ດຽວນີ້? ສະບາຍດີເດີ. ວານນີ້ບໍ່ໄດ້ອອກມາເລີຍບໍ່ວານນີ້? ຮອດແລ້ວວານນີ້. ບ້ານລາວ. ໄປໃສວານນີ້ນະ? ໄປ ໄປອັນນັ້ນ ເຮັດນຳງົວເດ້ ຄົວງົວນຳແມ່ເຖົ້າເດ້. ຕະກູ ເດ້ ຄືພາກັນມານັ່ງແດດແທ້ນີ້ບໍ່? ບໍ່ແດດບໍ່ເຈົ້ານະ? ແດດຫັ້ນແຫຼະ. ແດດຄືມານັ່ງຕາກແດດຊະ? ນັ່ງຕາກແດດແລ້ວມັນບໍ່ມີບ່ອນຢູ່. ເອີຍເນາະ. ເອົາ ເອົາ ແປນເບິດລະເຮັດຈັກໜ້ອຍນີ້ເນາະ. ເບິ່ງ ໂອ້ ພີ່ນ້ອງເອີຍ ຫັນມາຢູ່ສາມສີ່ມື້ເລີ່ມອັນນັ້ນແຫຼະພີ່ນ້ອງເນາະ. ດີລະ. ໂດຍ. ພໍ່ໄປໃສພໍ່ນະ? ຢູ່ຖຽງນານະ. ຢູ່ຖຽງນາ. ໂດຍ. ວ່າພໍ່ຊ່າງບໍ່ມາວ່າ. ໄປແລ້ວເຈົ້າພໍ່ຊ່າງ. 9 ໂມງເຄິ່ງ ຫາກວ່າລາວຊິບໍ່ມາ. ແດດນະ ຜູ້ໄປ ຜູ້ໄປ ແດດວ່າ ມາພີ້ມາ ຊິເອົານີ້ໃຫ້ ມາ ແມ່ນ້ອຍມາ ມາພີ້ ມັນແດດພີ່ນ້ອງ ຢ້ານໂທລະສັບຕັດ ບໍ່ແມ່ນຫຍັງດອກ ໂທລະສັບແຮງອັນນັ້ນຊ້ຳນີ້ ຈັກໜ້ອຍຕິ່ງໄປໂລດໄດ໋ນີ້ເນາະ. ອ່ະ ຈັບເຮງແດ່. ໃຫຍ່ຈະດີແລ້ວບໍ່? ຊ່ອຍອັນຫ້ອງນ້ຳ ເຈົ້າຊິໄດ້ໃຊ້. ມາ ມາ ໃສ່ ຢູ່ທາງແຈ້ງໆເດີ ທາງໃດແຈ້ງ? ແຈ້ງແລ້ວ. ແຈ້ງແລ້ວ ແຈ້ງ. ໄປຖາມເພິ່ນແລ້ວມື້ວານເນາະ ໄມ້ ເພິ່ນວ່າຈະຂຶ້ນໃສ່ໂລດ ຕົກເອົາໄຟມັນຄັບ ຕົກເຈົ້າແລ້ວແກ່ ຕົກ ເດ້ ແມ່ນເນາະ. ມີຫຍັງເນາະ? ມີຫຍັງ? ລືມຮີດກະເປົາພີ່ນ້ອງເອີຍ. ຂຶ້ນມາພີ້ມາ. ເຂົ້າໄປເບິ່ງກ່ອນ. ເອົາ ແຈ້ງບໍ່? ຄັນບໍ່ແຈ້ງມາຂ້າງພີ້. ໂອເຄ ພໍດີວ່າມື້ວານນີ້ຫາ ທາງແມ່ເພິ່ນຝາກເງິນມາແຫຼະພີ່ນ້ອງເນາະ ແລະ ໃຫ້ແຕ່ທາງນ້ອງນ້ອຍກັບພໍ່ຊ່າງເພິ່ນມື້ວານນີ້ ບໍ່ໄດ້ໃຫ້ແມ່ເພິ່ນພີ່ນ້ອງ ເພາະວ່າເພິ່ນບໍ່ຢູ່ວານນີ້. ດຽວມື້ນີ້ນ້ອງພອນໄຊກໍຊິມາເອົາໃຫ້ເພິ່ນ ພີ່ນ້ອງ ໃຫ້ເບິດ. ເພິ່ນຝາກມາມື້ວານນີ້ໃຫ້ ເພິ່ນເອົາໃຫ້ຫາມີ ມີພໍ່ຊ່າງ ແລ້ວກະພໍ່ຊ່າງສອງຄົນໄດ້ເບິດສອງ ພີ່ນ້ອງ ນ້ອຍກັບນ້ອງນ້ອຍ ແລ້ວກະແມ່ເບົາລີກໍມອບແລ້ວ ພີ່ນ້ອງ ກີ້ນີ້ເນາະ ແລ້ວກະແມ່ນ້ອງນ້ອຍ ພໍ່ນ້ອງນ້ອຍ ແລ້ວກະອ້າຍນ້ອງນ້ອຍ ເພິ່ນກໍມີບໍ່ຫຼາຍພີ່ນ້ອງ ແຕ່ກໍເພິ່ນຢາກໃຫ້ ເພິ່ນໃຫ້ທຸກຄົນພີ່ນ້ອງເນາະ. ອັນນີ້ນີ້ໃຫ້ເຈົ້າ ໃຫ້ເຈົ້າເດີ. ອັນນີ້ກໍໃຫ້ຜົວເຈົ້າ ຝາກເລີຍເດີ. ໂດຍ. ຮອດຢູ່ແລ້ວຫວາ? ຮອດ. ອັນນີ້ແຫຼະໃຫ້ລູກຊາຍເດີ ໃຫ້ລູກຊາຍໂທນອັນນີ້ເດີ. ໂດຍ. ຄົນລະແສນ. ຮະ ເອົາຕົວມາ ຖ້າຕົວເສຍແສນໜຶ່ງບໍ່? ມາຕົວ 500,000 ວັນ. ໄດ້ 500,000 ເນາະ. ຄັນວ່າເສຍແສນໜຶ່ງກໍເສຍໃຫ້ແສນໜຶ່ງແຫຼະ ມາ 500,000 ບໍ່ໄດ້ເລີຍ. ເອົາ ນີ້ກໍເປັນເງິນ ເປັນເງິນຂອງແມ່ລັດເດີ. ແຕ່ວ່າຂອບຄຸນ ຂອບຄຸນເພິ່ນແດ່. ບໍ່ວ່າກັນເນາະ ເປັນຢູ່ບໍ່? ບໍ່ ຂອບໃຈຫຼາຍໆ. ໂດຍ ແມ່ລັດ ລາວກໍດີ ແມ່ລັດກໍດີ ຢູ່ອັນ ຢູ່ຕາມ ຮົງກົງ. ໂດຍ ຮົງກົງ ຢູ່ຮົງກົງກໍດີ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສົມໝາຍມຸ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ. ໂດຍ. ຢູ່ໄທຢູ່ລາວກໍດີ ຮົງກົງ ຢູ່ຮົງກົງ. ໂດຍ ເອົາ ບໍ່ເປັນຫຍັງ ເອົາ ໂອ້ຍ ຢ່າພາກັນຫົວເລີຍ. ເອົາ ແລ້ວວ່າ ແລ້ວວ່າໃຫ້ຫົວເນາະ ວ່າຈົນໄຫ້ ໂອ້ຍເນາະ. ເອົາ ເອົາ ພີ່ນ້ອງເອີຍ ເວົ້າຢູ່ຮົງກົງ ຢູ່ໄທຢູ່ລາວ. 700,000 ພຸ້ນແຫຼ້ວ. ເອົາ ບໍ່ເປັນຫຍັງ ເວົ້າຫຍອກລາວພີ່ນ້ອງເນາະ ບໍ່ໄດ້ຫົວນຳໄປເດ້ຫາເນາະ. ເອົາແລ້ວມາລູກ ເອົາແລ້ວມາ. ໂດຍ ບໍ່ເປັນຫຍັງ ເອົາແລ້ວແຕ່ອັນເຈົ້າຊິຊື້ເດີ ເພິ່ນຝາກມາໃຫ້ ເປັນກຳລັງໃຈໃຫ້ເພິ່ນວ່າ ຊື້ ພໍໄດ້ຊື້ປາແດກແປ້ງນົວ. ໂດຍ. ແລະລູກຊາຍກໍພໍໄດ້ເຕີມບັດ ຊື້ບັດເຕີມເງິນ. ໂດຍ. ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນ ມີຫຍັງຫຼາຍພີ່ນ້ອງເນາະ. ຫຍັງ ຫຍັງ ຊິເອົາເງິນໃຫ້ອ້າຍບໍ່ ມາ ໄປ ຈັ່ງວ່າກັນ ພີ່ນ້ອງ ຢູ່ດີມີແຮງ. ຂອບບຸນຂອບຄຸນຫຼາຍໆເດີ ທາງແມ່ລັດທີ່ຝາກເງິນຝາກຄຳມາໃຫ້ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຄອບຄົວເດີ ສາທຸ. ຖືວ່າສຳເລັດພີ່ນ້ອງເນາະ ເພິ່ນຝາກມາມື້ວານນີ້ ຖືວ່ານ້ອງປາໄຊໃຫ້ເບິດທຸກຄົນແລ້ວ. ໂອ້ ມີແຕ່ວ່າປະມານນີ້ແຫຼະເນາະ ດຽວຈັ່ງວ່າກັນໃໝ່ ສະບາຍດີພີ່ນ້ອງ. ສະບາຍດີ.